ຄັກກວ່ານີ້ ອັນນີ້ມັດສອງອັນພ້ອມກັນເລີຍຫວາ? ເຮົາເຮັດແບບມີຄວາມຮັບປະກັນນະນະ ປູຈາກເຮົາເປັນ ເຂົ້າເດີທຸກຄົນເດີ ພໍດີມີຊີ້ນກັບແຈ່ວ ເຂົ້າຕິດມື ລູບເອົານ້ຳມັນຢູ່ຈານ. ອາໂມເຊີເປີ ຄອມມິດຂອງຂາຍ ຄອມມິດກໍແກ່ ບໍ່ແມ່ນລະ ກອບຊ່ອງເຂົາເຈົ້າມາ. ສະບາຍດີຕອນເຊົ້າເດີທຸກຄົນເດີ ມື້ນີ້ເຮົາມາຢູ່ທີ່ສວນເນາະ ກຳລັງຊິເດີນ ກຳລັງຊິໄປເອົາຄານ ແລ້ວກະຊິໄປເທຄານຍຶດເນາະທຸກຄົນເນາະ. ແຕ່ຕອນນີ້ພາທຸກຄົນມາເບິ່ງສວນໜ້ອຍໜຶ່ງກ່ອນ. ໂອ້ ໂອ້ ມີຫຍັງ ມີຫຍັງ ມີຫຍັງທຸກຄົນ ມີຫຍັງນະ ຮະ ຮະ ເປັນຫຍັງ? ອຸ້ຍ ເປັນຫຍັງ? ປາດຸກຕາຍຫວາ? ໂອ້ ແມ່ນອີ່ຫຼີທຸກຄົນ ປາດຸກພວກໝູ່ມັນຕາຍແລ້ວມັນກິນກັນເອງ. ອຶດຢາກປາກແຫ້ງກວ່ານີ້ພຸ້ນນະ. ໂຫດຂະໜາດເນາະ. ເບິ່ງແຖວນີ້ທຸກຄົນເນາະ ເອົາອັນນ່າ ເສຍຫຍ້າເສຍຄາລະ ຕົ້ນໝາກພ້າວນີ້ກະມັນຊ້ຳທຸກຄົນເນາະ. ໃບພວກນີ້ຄືໃບທີ່ແບບວ່າເຮົາຮຸບມາແຕ່ໄທແລ້ວມັນຊ້ຳເນາະ. ໃບທີ່ມັນກຳລັງອອກໃໝ່ນີ້ມັນກຳລັງຊິງາມທຸກຄົນ. ຕອນນີ້ນີ້ມັນກຳລັງໄດ້ກິນນ້ຳແບບເຕັມທີ່ເນາະ. ຝົນຕົກໃສ່ມັນກະເຕັມທີ່ແດ່ເນາະ. ແລ້ວຊ່ວງນີ້ທຸກຄົນເນາະ ແມ່ຈັນຈ້າງຄົນມາເສຍຫຍ້າເພີ່ມ ແລ້ວກະແມ່ຈັນກະເສຍເອງແດ່ ຈ້າງເພິ່ນແດ່. ໂອ້ ມະເຂືອບັກຍາວທຸກຄົນເດ້. ໂອ້ ບັນຍາກາດມື້ນີ້ກຳລັງຊິເຊົ້າແລ້ວເດ້ທຸກຄົນ. ບັນຍາກາດກຳລັງຊິເຊົ້າແລ້ວ ຢູ່ທີ່ຄອງໄຊໄກ່ໂຕໂຍຍເນາະ. ໂອ້ຍ ງາມອີ່ຫຼີເວີຍ ງາມຄັກ. ໝາກນາວຊ່ວງນີ້ກຳລັງອອກດີ. ຕົ້ນກ້ວຍທີ່ແບບວ່າປູກຕາມມີຕາມເກີດກະກຳລັງໃຫຍ່ເນາະ. ເອົາມາປູກລະ ມີໂອກາດໃຫຍ່ກະໃຫຍ່ເອງໂລດ. ໃຈແທ້ຕົວຢາກປ່ຽນນ້ຳນີ້ຂະໜາດ ແຕ່ວ່າບໍ່ມີນ້ຳປ່ຽນເທື່ອ. ຢາກລົງຂຸດນ້ຳສ້າງທຸກຄົນ ແຕ່ບໍ່ມີເວລານະ. ນ້ຳດຽວນີ້ມັນຂຶ້ນມາຫຼາຍແລ້ວເດ້ນີ້. ໃຈແທ້ຕົວຢາກເອົາປ້ຳນ້ຳມາດູດອອກຈົນແບບອອກຫຼາຍໆ ອອກເກືອບເບິດ ແລ້ວກໍປ່ຽນນ້ຳໃໝ່ໃສ່ເນາະ ໃຫ້ປາດຸກເຮົາໄດ້ຢູ່. ແຕ່ມັນກະຊິມີພວກຂຽດພວກຫຍັງໂດດເຂົ້າມານີ້ແດ່ແຫຼະ ໂດດເຂົ້າມາແລ້ວກະເສັດປາດຸກເນາະ. ເບິ່ງເຂົາເຈົ້າເສຍຫຍ້າມື້ວານນີ້ ເບິ່ງໝາກເຂືອ ໄດ້ກິນຕະຫຼອດຢູ່ກໍທຸກຄົນ ໝາກເຂືອກໍໄດ້. ດຽວໄປແລ້ວບອກອູ້ເອົາມາຕຳໃຫ້ກິນກ່ອນ. ນີ້ ເຂົາເຈົ້າເສຍຫຍ້າທາງນີ້ ມື້ວານນີ້ເຄິ່ງມື້ເນາະ ເຄິ່ງມື້ຊື່ໆກໍຍັງຊິແລ້ວລະທຸກຄົນ. ເຂົາເຈົ້າເສຍແຕ່ແຄມນີ້ໄປຫາທາງນັ້ນ ເສຍແຕ່ເຄິ່ງມື້ຊື່ກໍຍັງຊິແລ້ວລະ ໄປບັກໄວໆລະເດ້. ມື້ນີ້ນີ້ຄັນເຂົາເຈົ້າມາເສຍອີກກໍໜ້າຈະແລ້ວເນາະ ໜ້າຈະແລ້ວຢູ່ ແລ້ວລະກະງາມເນາະ. ໂຕຍກໍບໍ່ມີເວລານະທຸກຄົນ ຊິໃຫ້ມາຕັດມາຫຍັງກໍບໍ່ມີເວລາຄືກັນ. ຕື່ນເຊົ້າມາລະກະລົງໄປເຮັດຮ້ານໂລດ. ຢາກຂຸດນ້ຳສ້າງນີ້ໃຫ້ນັ້ນກໍບໍ່ໄດ້ຂຸດນີ້. ເບິ່ງໂຕຂຽດຢູ່ລຸ່ມນີ້ ປ້າ ທຸກຄົນ ເປັນຝູງ ຫຼາຍແທ້ຫຼາຍວ່າທຸກຄົນເດ້. ເບິ່ງແມ ເຕັມເລີຍນະ ຢູ່ນີ້ນີ້ນະ. ຄັນລົງໄປຈັບກໍໄດ້ເອາະໜຶ່ງເດ້ນີ້ ໄດ້ເອາະໜຶ່ງອີ່ຫຼີກໍ ບັກຫຼາຍ. ຄົນເຫັນບໍ່ ຕຸດປູດຕິດປີດເຕັມ. ແຕ່ກໍຊິມີພວກກັນນະ ຂຽດຕະປາດແດ່ເນາະ. ເບິ່ງເດີ ໂຕຊິເອົານີ້ໄລ່ໃຫ້ເບິ່ງ ຍັກ ບາງທີມັນກໍຂຽດເບິດວ່າ ໂຕຢ້ານມີຂີ້ຄັນຄາກນຳເວີຍ. ອ່ະ ຢ່າມັນເນາະ. ໄປ ດຽວເຮົາໄປເຮັດວຽກເຮົາດີກວ່າ. ອັນນີ້ມາຖ່າຍບັນຍາກາດຕອນເຊົ້າຢູ່ສວນໃຫ້ທຸກຄົນເບິ່ງຊື່ໆ ກຳລັງດີເລີຍ. ທຸກ ທຸລຽນກໍບໍ່ຮູ້ວ່າລອດຫຼືບໍ່ລອດ ບໍ່ຮູ້ເລີຍ. ໂອ້ ອັນນີ້ແຫຼະໂພນທຸລຽນ. ໂຕນີ້ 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 ບໍ່ລອດກໍຢ່າມັນລະ ເມື່ອຍລະ. ໄປ ອັນນີ້ໂຕຍມັດເຫຼັກແຕ່ມື້ຄືນນີ້ທຸກຄົນ ໂຕຍມັດຈົນຮອດ 9 ໂມງກາງຄືນ ຫຼືວ່າເປັນເວລາ 3 ທຸ່ມເນາະ. ໂອ້ ມັນກໍຍາວ 5 ແມັດປາຍເນາະ ປົກກະຕິມີແຕ່ 2 ແມັດ 85 ເກືອບ 3 ແມັດເນາະ. ອັນນີ້ 5 ແມັດປາຍ ເພື່ອຊິເຮັດຄານຈອງເນາະທຸກຄົນ. ດຽວໂຕຊິຂົນໄປກ່ອນ ຍາວເດ້ນີ້. ໂຕຍມັດນີ້ຊົ່ວໂມງປາຍທຸກຄົນ ມັດເຫຼັກອັນດຽວນີ້ນະ ຊົ່ວໂມງປາຍ ຄັນວ່າໄລ່ລວມໆກັນເດ້. ຄັນວ່າໄລ່ບໍ່ລວມກໍແມ່ນອັນນ່າ ໂຕຍມັດຕັ້ງແຕ່ກ່ອນຊິຄ່ຳເນາະ. ໂອ້ ດົນຢູ່ເດ້ທຸກຄົນເນາະ ມັດເຫຼັກໂຕນີ້ ຢາກວ່າໃຊ້ເວລາເກືອບ 2 ຊົ່ວໂມງພຸ້ນແຫຼະ. ມັດກ່ອນຊິຄ່ຳ ລາວໄປກິນເຂົ້າແດ່ ເຮັດນັ້ນເຮັດນີ້ແດ່ ຊົ່ວຊິແລ້ວທຸກຄົນເນາະ. ແລ້ວປະມານ 8 ໂມງ 30 ປາຍນາທີແຫຼະ ເກືອບ 9 ໂມງເນາະ. ໄປ ດຽວໂຕຊິຂົນໄປກ່ອນ. ພໍດີຄັກບາດນີ້ ອັນນີ້ມັດສອງອັນພ້ອມກັນເລີຍຫວາ? ຄານເຮົາເຮັດແບບມີຄວາມຮັບປະກັນນະນະ ບໍ່ຈ້າງເຮົາເຖິງ ຄານຈອງອີກ ຄານຈອງ. ຄານນີ້ເປັນຄານທີ່ຍາວສົມຄວນນີ້ ແຕ່ກະຈອງໄດ້ດີເນາະ ຄັນເຮັດແລ້ວ ຄັນເຮັດແລ້ວນີ້ຍຶດ ຢາກວ່າໝັ້ນຄົງ. ທີ່ຈິງເສົາໂຕນທາງກາງທີ່ເຮົາເຮັດນີ້ ຖືວ່າແຂງແຮງທີ່ສຸດເດ້ພໍ່ຈ່ອຍ ເພາະວ່າລຸກຝັງລົງໄປບັກເລິກ ປະມານແມັດ ຢາກວ່ານະ ປະມານເປັນແມັດພຸ້ນແຫຼະ ປະມານ 70-80 ພຸ້ນແຫຼະ. ຮະ? ໄປເອົາເຫຼັກຫັກຂໍ້ຢູ່ໃສ ຢູ່ຫັ້ນບໍ່? ຫັກເຫຼັກນີ້ນະ. ເອົາຂໍ້ພວກອື່ນມາກ່ອນກໍໄດ້ ເອົາຂໍ້ຂອງຂໍ້ອື່ນແລ້ວຈຶ່ງມາໃສ່. ເອົາຕົວຫັກເຫຼັກຫວາ? ຕົວນີ້ເທໃສ່ຂີ້ດິນເລີຍແມ່ນບໍ່ພໍ່ຈ່ອຍ? ຍົກ ບໍ່ເທແລ້ວ ເຮົາກໍຕີເຫຼັກຂຶ້ນເດ້ເນາະ ຕີເຫຼັກຂຶ້ນ ເຮົາກໍເທເລີຍ ເທໃສ່ຂີ້ດິນ ພື້ນມັນນະ ບໍ່ຊັ້ນເຮົາກໍຕັດເອົາ ເອົາຫຍັງກໍໄດ້ມາປູ ເອົາເຫຼັກຈອງໃສ່ອັນນ່າ ຕົວເຫຼັກຕົວນັ້ນເນາະ. ໄປເອົາລວດສັ້ນກ່ອນ ເອົາມັດຖີ່ໆເດ້ບາດນີ້ ເອົາລວດສັ້ນມັດຫຼາຍໆໂລດ ໃຫ້ມັນແໜ້ນໆ ມັດຖີ່ໆເດ້ ຕໍ່ ເອົາອອກມາກ່ອນບໍ? ເອົາມືຫັກກໍບໍ ງ່າຍກວ່າ. ມັດນີ້ແຫຼະ ມັດໂລດ ຫັກຕົວນີ້ມັນເຂົ້າໜ້ອຍໜຶ່ງ ຍາວຢູ່ທຸກຄົນ ແຕ່ວ່າກະເພື່ອຄວາມຊົວເນາະ ຈອງມັນໄວ້. ຄືຢູ່ເນາະນີ້ ເອົາອອກມາທົບກ່ອນບໍ? ເອົາລວດມາພໍເດ້ ລວດຫວາ? ລວດມາ ດຽວຊິມາເຮັດແບບກຽມເທເນາະ ບໍ່ເຮັດກໍບໍ່ແລ້ວຈັກເທື່ອ. ໂຕນີ້ແປດ ມັນ 18 ມັນມີ 4 ແມັດບໍ່ເປີດ? ຮະ? ເອົາໄມ້ 18 ມາລອງໃສ່ພື້ນ ເອົາແປ້ນນີ້ຕັ້ງບໍ່ດີບໍ່? ລອງໃສ່ພື້ນແລ້ວຕັ້ງຊິຫວາ? ເອົາອັນນີ້ ພໍດີບໍ່ນີ້? ອັນນີ້ມັນກາຍຄານນີ້ອີກເດ້. ບໍ່ເປັນຫຍັງ ເພາະວ່າຢາກບໍ່ຢາກ ເວລາເຮົາເຮັດພື້ນ ມັນກໍຕ້ອງໄດ້ເອົາຂຶ້ນຢູ່ແລ້ວ ປັບດິນ ປັບດອນ ປັບລະດັບດິນ ເອົາພຽງຫົວເຫຼັກຫັ້ນແຫຼະ. ສະຕິ ມັນຄາບລັອກລະຫວ່າງ ຮະ? ຄາບລັອກ ຕ່ອຍອອກກ່ອນ ເອົາ ແມ່ນຫຍັງ ແມ່ນ ມັນຄືວ່າຫຼຸດລົງເລີຍ. ຕ່ອຍອອກກໍໄດ້ນະລູກ ເຫຼັກເອົາຂຶ້ນດີໆ ແມ່ນຫຍັງຄືຫຼຸດອອກ. າແບບນີ້ອອກກ່ອນ. ພໍ່ຈ້ອຍແປງໄດ້ບໍ່ ລູກຊິໄປສົມປູນ? ຮະ? ຕີນີ້ນະ ເອົາໄມ້ຂຶ້ນມາ ເອົາແບບຂຶ້ນມາ ຍັງພໍລະບໍ່? ເດ້ ໄມ້ແບບເຕັມ. ລູກຊິໄປສົມປູນເດ້. ເອົາກະບາງນະ ເອົາກະບາງມາ ສົມຊາລາເປົາເອົາ ກະບາງ ກະບາງ. ປູຢູ່ບົນຕີເດ້ ແລ້ວເສດແລ້ວເຮົາຊິແປງລານໂຕນີ້. ດຽວຈຶ່ງແປງລານເນາະ. ປະສົມໃສ່ດິນເລີຍລະບໍ່? ຮະ? ເຮົາກໍບໍ່ຕ້ອງຂູດເອົາເບິດເອົາ. ກໍໄດ້ ຊິເປັນຫຍັງ ໃຫ້ເປັນລານ. ເຮັດເດີ ດຽວລູກຊິໄປປະສົມປູນ. ໂອເຄ ໂອເຄ. ເບິ່ງສະພາບທຸກຄົນ ໂຕປຽກເບິດລະ ບໍ່ໄດ້ຖ່າຍຄລິບຊື່ໆ. ອັນເຮັດອັນນັ້ນເຮັດນີ້ ມາຍອງມາແຍງປະສົມປູນສອງເປົາ ແດດແຮມໆ ທຸກຄົນ. ຢູ່ຮົ່ມນະເຢັນໆ ແຕ່ວ່າອອກແດດນີ້ຮ້ອນໆ ແດດມັນແຮງອີ່ຫຼີ ແບບວ່າແດດອັນນະ ແດດຝົນຕົກຫັ້ນນະ. ຂອງໃນນີ້ມັນກຳລັງຊົ່ວຊິຄັບແລ້ວ. ຮ້ອນແຮງທຸກຄົນ. ຕອນນີ້ນີ້ເຂົ້າທີ່ເຂົ້າທາງລະ ແຕ່ງນັ້ນແຕ່ງນີ້. ຕອນນີ້ໂຕໃຫ້ພໍ່ຈ້ອຍແປງແບບລະ ໂຕປະສົມປູນເນາະ ປະສົມປູນໃຫ້ແລ້ວ ແລ້ວກະເທເລີຍ ເພື່ອບໍ່ເປັນການເສຍເວລາ. ຮູ້ສຶກວ່າດິນມັນດູນອອກ ດູນອອກເນາະ ມັນເລີ່ມມີແຫ້ງໜ້ອຍໜຶ່ງ. ໄປເບິ່ງສວນຢູ່ນີ້ກ່ອນ ມີບໍ່ວະ? ສວນນັ້ນນະ ຕັກຫີນຢູ່ນີ້ ບໍ່ເຫັນລະຕອນນີ້. ທຸກຄົນ ຕອນນີ້ນີ້ກະກຽມແບບ ຊິເທຄານແລ້ວທັງເບິດລະທຸກຄົນເນາະ. ໂອ້ ເມື່ອຍ. ຕົວບ່ອນມັນນູນໆ ກະປັບດິນເຂົາເອົາເນາະ ແປງດິນໃສ່ເອົາ. ຈັກໃຫ້ມັນເປດຂ້າງໜຶ່ງກະຢ່ານ. ເຂົາເຈົ້າກຳລັງເລັ່ງພຽກ. ນີ້ກະກຽມຮຽບຮ້ອຍລະ ມີແຕ່ ຕົວນີ້ມັນແຕກນີ້ ຕົວແຕກນີ້ຮູ້ສຶກວ່າມັນມີແປ້ວຂອງມັນນະ ນີ້ເດ້. ບໍ່ຮູ້ວ່າຊິຖືກຂອງມັນບໍ່ ນີ້ ຕົວແຕກຕົວຫຍັງເກັບຮັກສາໄວ້ເນາະ ມັນຊິສະດວກພາຍຫຼັງ ແມ່ນບໍ່ວະ? ນີ້ ຄັນວ່າແມ່ນ ໂອ້ຍ ບໍ່ແມ່ນ ທາງນີ້ ເປະ. ບາງຄົນທີ່ສົງໄສເນາະວ່າຄານນີ້ເຮັດເພື່ອຫຍັງ? ບໍ່ມີໃຜເຮັດເນາະ. ຈອງໂຕນີ້ທຸກຄົນ ໂຕນີ້ມັນຝັງໜ້ອຍໂພດ ເຮັດຈອງມັນໄວ້ເນາະ. ຈອງໂຕນີ້ເຂົ້າມາຫັ້ນນະ ມັນຈຶ່ງແບບບໍ່ຍະໄປທາງຫຼັງພຸ້ນອີກເນາະ. ຈອງມາໃສ່ໂຕນີ້ ໂຕນີ້ນີ້ເປັນເສົາທີ່ແຂງແຮງ ໂຕຝັງເລິກໆ ສະບາຍໆ ເຮັດຈັ່ງໃດກໍບໍ່ລົ້ມເສົານີ້ ບໍ່ມີເໜັງ ເໜັງຢູ່ຫວາ ເໜັງປາຍ. ຮຽບຮ້ອຍເນາະ. ສະພາບແຄ່ເຊົ້າດຽວ ຕັດຜົມມາໃໝ່ ຜົມສັ້ນໆ ພໍດີເຫັນເຂົ້າປຽກແມ່ຈັນຊື້ມາໃຫ້ ກັດກົ້ນກິນເລີຍ. ຊອກຖ້ວຍບໍ່ເຫັນເມື່ອກີ້ ພໍຈະກັດກົ້ນ ອູ້ກໍບອກວ່າມາກິນເຂົ້າເດີ ກໍເລີຍເອົາມາໄວ້ທາງນອກ ເພາະວ່າໂຕເປື້ອນ ກິນຢູ່ນອກເອົາ. ໃຜເຄີຍກິນເຂົ້າປຽກກັດຖົງໄວ້ນະ? ຄັນວ່າເຄີຍກິນ ສະແດງວ່າທ່ານອາຍຸບໍ່ທຳມະດາລະ. ມີຊີ້ນ ມີອັນນັ້ນຢູ່ ແຕ່ວ່າພໍໄດ້ກັດປຸບ ລາວບອກມາກິນເຂົ້າ ກໍເລີຍມາກິນ ແຕ່ວ່າຕົວກິນອັນນີ້ມັນບໍ່ຢູ່ທ້ອງ ກິນໜ້ອຍໜຶ່ງກໍຫິວອີກ ເຈັບກະເພາະຊ້ຳ. ຄັນຕົວກິນອັນນີ້ ຕົວຕ້ອງມີເຂົ້າໜຽວນຳໜ້ອຍໜຶ່ງ ຈັ່ງຊິຢູ່ໄດ້. 9 ໂມງແລ້ວທຸກຄົນ ສັ່ນໝົດດຽວນີ້ ຫິວເຂົ້າ ກິນເຂົ້າກ່ອນເດີ ດຽວໄປເຮັດຕໍ່ເນາະ. ສະພາບບໍ່ສູ້ດີເລີຍ. ເຂົ້າເດີທຸກຄົນເດີ ພໍດີມີຊີ້ນກັບແຈ່ວ ເຂົ້າຕິດມື ລູບເອົານ້ຳມັນຢູ່ຈານໜ້ອຍໜຶ່ງ. ແຕ່ລະມື້ແຕ່ລະເວັນ ສູ້ຊີວິດອີ່ຫຼີ. ໂອ້ ນ້ຳໃສ່ຈອກມາດູອັນໜຶ່ງ. ເອົາຈອກສີບົວເດີ ອູ້ເດີ. ເບິ່ງສະພາບມື້ນີ້ກ່ອນ ຢ້ານບໍ່ໄຫວ ມື້ນີ້ວຽກໜັກຢູ່. ຟ້າວໄປຊື້ ຊື້ມາເຈົ້າກໍບໍ່ໄດ້ເຮັດດອກ. ແພງເດ້ດອກມ່ວງນະ ແສນສອງແສນພຸ້ນເດ້ອູ້. ແຮງຮະ ຫິວເຂົ້າຈົນໂຕສັ່ນເບິດທຸກຄົນເອີຍ ສັ່ນແບບເມື່ອກີ້ບໍ່ໄຫວເລີຍ ເລີຍຕ້ອງໄຂນ້ຳຫວານກິນ ຮູ້ສຶກວ່າມັນພິລຶກໂພດ ຕ້ອງຈອກປະມານນີ້ຈຶ່ງຊິອີ່ມນຳ. ອີກກໍດີ. ອີ່ມອະ ອີ່ມນ້ຳອະ ມັນຮູ້ສຶກວ່າກິນນ້ຳນີ້ກໍບໍ່ອີ່ມ. ເມື່ອຍລອຍ. ກິນເຂົ້າອີ່ມລະ ມາປະຕິບັດການນີ້ຕໍ່. ອີ່ມແທ້ອີ່ມວ່າ ຫິວຈົນສັ່ນເມື່ອກີ້ນີ້. ພໍເຮັດເບິດເຊົ້າ ບໍ່ເຮັດບໍ່ຫິວເຂົ້າ ພໍມາຮູ້ໂຕອີກເທື່ອໜຶ່ງສັ່ນເລີຍ ສັ່ນໄປເບິດ. ທີ່ຈິງຫີນມັນຍັງເຫຼືອຢູ່ ແຕ່ວ່າເຂົາເຈົ້າເຮັດປົນຊາຍໄປລະ ໃຊ້ບໍ່ໄດ້ລະ. ກຳລັງສັ່ງຫີນຕົວໃໝ່ມາ ລ້ານເຈັດພຸ້ນນະ. ລົດອີ່ຫຍັງພໍ່ຈ່ອຍ? ອ່ະ ດຽວໄປເອົາຫີນມາໃສ່ກ່ອນ ໄດ້ຂົນເອົາຢູ່ລຸ່ມພຸ້ນແຫຼະທຸກຄົນ. ພຸ້ນແຫຼະ ອ້ອມຂຶ້ນພູມາ. ຮະ? ຍາກ ເສຍຫີນອີກ ເອົາເຮືອລໍ້ດີກວ່າ. ຫື? ແລ້ວ ແລ້ວຫຼາຍຄັນ ເອົາມາເທື່ອອັນຂີ້ຄ້ານສ່ວນຂຶ້ນນີ້ອີກນະ. ຮູ້ສຶກວ່າໃສ່ປູນຫຼາຍໂພດ. ພໍດີເປະ. ສົ່ງປູນກ່ອນເດີ ກິນຂ້າວເດີ. ຍອດ. ປະສົມປູນຮອບທີສາມ ຄືຕອນນີ້ໄປໄດ້ຄານໜຶ່ງກໍຍັງບໍ່ທັນແລ້ວ ແຕ່ວ່າຮອບນີ້ນີ້ອາດຈະແລ້ວລໍນີ້ ໂຕນັ້ນອີກສອງເປົາບໍ່ຕ້ອງພໍ ເພາະວ່າໂຕນີ້ມັນໃຫຍ່ຢູ່ ຄານໂຕນີ້ມັນໃຫຍ່ກວ່າທຸກອັນ. ໜັກໜ່ວງ. ດຽວປະສົມປູນຕໍ່ທຸກຄົນ ປະສົມປູນແລ້ວກໍມາເຮັດອັນນີ້ຕໍ່ເນາະ. ໂອ້ ແດດໂຄດແຮມເລີຍ. ປະສົມປູນທຸກຄົນ. ຕ້ອງປູນຄືຊິບໍ່ພໍ ເບິ່ງປະລິມານອີກເຕີເຂົ້າມາຄືນີ້. ລອງເບິ່ງກ່ອນ ແຕ່ຈັ່ງໃດກໍຄືຊິບໍ່ພໍດອກປູນ. ກໍພໍຢູ່. ພໍດີເປະເລີຍ. ວ່າພໍດີປູນກໍຢາກໜ້ອຍໜຶ່ງ ໄປກ່ອນ. ປູນຍັງເຫຼືອຢູ່ທຸກຄົນ ແຕ່ວ່າຄານຕອນນີ້ກໍແລ້ວລະ ແຕ່ໂຕຍເມື່ອຍ ເມື່ອຍ ຮູ້ສຶກວ່າເມື່ອຍແຮງເນາະ ໂຕຍເລີຍຊວນພໍ່ຈ້ອຍພັກຈັກ 10-20 ນາທີ. ຄານໂຕນີ້ແລ້ວລະ ເຫຼືອຄານໂຕນີ້ສັດເຂົ້າໄປ ຄານໂຕນີ້ ຈ່ອງໂຕນີ້ແລ້ວ ແລ້ວກໍ ໂອ້ ຄັກລະ ມີແຮງຢູ່ ເພາະວ່າຮູ້ສຶກເລີຍທຸກຄົນເນາະ ເສົາໂຕນັ້ນມັນຢາກແຫ້ງໜ້ອຍໜຶ່ງ ມັນຝັງຕ່ຳເນາະ ມັນຝັງຕື້ນເນາະ ກໍເລີຍເຮັດຄານໂຕນີ້ຍຶດເຂົ້າໄປ ຮູ້ສຶກວ່າແລ້ວຄານໂຕນີ້ແລ້ວກໍ ຄັກແທ້ບັດນີ້. ເບິ່ງສະພາບ ຂໍອະນຸຍາດໜ້ອຍໜຶ່ງ ລອຍແຮງດຽວນີ້ ຂ້ອຍຊິໄປເອົາໝາກຫີນ ໄປເມື່ອຍນຳ ໄປເອົາໝາກຫີນນະ ໜັກໆນະ. ເລື່ອງວ່າຄົນປູນ ຂ້ອຍກັບຄົນປູນ ຄົນປູນນີ້ ເອົາຫີນອັນດັບໜຶ່ງຊະ ຄົນປູນອັນດັບສອງ ຄວາມວ່າເມື່ອຍນີ້ນະ ໄປເອົາຫີນຢູ່ໄກເດ້ທຸກຄົນ ແລ້ວມັນຍູ້ຂຶ້ນຄ້ອຍອີກ ເວລາຂຶ້ນມາພຸ້ນຫີນນະ ມືຈົນສັ່ນ ນ້ຳລາຍຈົນໜຽວ. ແລ້ວໂຕນີ້ ແລ້ວໂຕນີ້ ແລ້ວກະຈ່ອງໃສ່ໂຕນັ້ນ ແລ້ວກະ ໂອ້ ຄັກແລ້ວບັດນີ້ ບໍ່ມີຄຳວ່າແໜງ. ຄານໂຕນີ້ຈ່ອງ ຄານໂຕນັ້ນຈ່ອງເນາະ ເພາະວ່າມື້ກີ້ນີ້ກະ ຄານໂຕນີ້ໄດ້ຝັງໜ້ອຍທຸກຄົນເນາະ ມັນຢາກແຫ້ງໜ້ອຍໜຶ່ງ ມັນເລີ່ມຢາກແຕກແຫ້ງໜ້ອຍໜຶ່ງເນາະ ກໍເລີຍແບບຮີບເຮັດອັນນີ້ ເພາະວ່າຄັນປະໄວ້ດົນນີ້ໂງ່ຍແທ້ເນາະ. ດີແທ້ກໍມີແນວຄ້ຳນີ້ແຫຼະ ແຕ່ວ່າຄ້ຳແລ້ວມັນກໍເປັນເລື່ອງໃຫຍ່ໄປອີກ ກໍເລີຍວ່າ ຢ່າມັນຊະ ເຮັດຈ່ອງໂຕນີ້ເອົາ ເພາະວ່າເສົາໂຕນີ້ນີ້ຮັບປະກັນເລີຍຄວາມແໜ້ນ ຄັນເທສອງອັນນີ້ ຢືດໃສ່ໂຕນັ້ນໄດ້ນີ້ ໂອ້ ບອກເລີຍບໍ່ມີເໜັງ. ທັງເທິງຈ່ອງທັງລຸ່ມຈ່ອງນີ້ສະບາຍບາດນັ້ນ. ແລ້ວກໍຊິເທຄານໂຕນີ້ໄປນີ້ອີກ ຕາກະໂລ້ນະທຸກຄົນເນາະ ຍຶດໄວ້ເບິດທຸກອັນ ຍຶດໄວ້ເບິດທຸກເສົານີ້ ບໍ່ມີເໜັງ. ຕອນນີ້ມີແຕ່ພະຍາຍາມເທຄານໃຫ້ແລ້ວເນາະ ຍັງເຫຼືອຈັກຄານ ໜຶ່ງໂຕນັ້ນ ສອງໂຕນີ້ ສາມ ສີ່ ຫ້າ ຫົກ ເຈັດຄານ. ຍັງເຫຼືອເຈັດຄານເນາະ ປົກກະຕິມີເກົ້າຄານເນາະ. ເອົາແມ່ນຫວາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄືເຫຼືອເຈັດຫວາ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂຕຍໄລ່ຈັ່ງໃດວະ ເປັນເກົ້າຄານວະ ສະແດງວ່າເຫຼັກເຫຼືອຄານໜຶ່ງເດ້ນີ້ນະ. ໂຕຍໄລ່ເປັນເຫຼືອເກົ້າຄານວ່າຊັ້ນ ຈັກໄປໄລ່ຈັ່ງໃດວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ກໍເກົ້າເນາະ ລືມວ່າເຮັດໂຕນີ້. ທຸກຄົນ ດຽວໂຕຍພັກຜ່ອນໜ້ອຍໜຶ່ງ ແລ້ວກະຊິໄດ້ໄປເລີ່ມຄົນປູນຕໍ່ເນາະທຸກຄົນ ຄົນປູນ ແລ້ວກະຊິເທໃຫ້ມັນແລ້ວ ໂຕນີ້ກະຊິໃຫ້ມັນແລ້ວມື້ນີ້ນີ້ແຫຼະ ແຕ່ວ່າພັກຜ່ອນກ່ອນໜ້ອຍໜຶ່ງເນາະ. ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ໂຕຍຂໍຕົວລາທຸກຄົນໄປກ່ອນດີກວ່າ. ບາຍບາຍທຸກຄົນ.